ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ. ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນອັງຄານ ວັນທີ 25 ພະຈິກ 2025 ມີຂ່າວທີ່ສຳຄັນຕ່າງໆ ມານຳສະເໜີຕໍ່ບັນດາທ່ານ. ຕໍ່ໄປເຊີນທ່ານຮັບຟັງລາຍລະອຽດ. ຄະນະບໍລິຫານງານສູນກາງພັກສະໄໝທີ 11 ຄົ້ນຄວ້າຫາລືຫຼາຍບັນຫາສຳຄັນ. ກອງປະຊຸມຄົບຄະນະວິສາມັນຂອງຄະນະບໍລິຫານງານສູນກາງພັກສະໄໝທີ 11 ຈັດຂຶ້ນວັນທີ 24 ຫາ 27 ພະຈິກ 2025 ຢູ່ຫ້ອງວ່າການສູນກາງພັກ ໂດຍເປັນປະທານຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດ, ໂດຍມີບັນດາກຳມະການສູນກາງພັກ, ເລຂາພັກແຂວງ, ກະຊວງ ແລະ ອົງການເຂົ້າຮ່ວມ. ກອງປະຊຸມຄັ້ງນີ້ໄດ້ຕີລາຄາວ່າ ສະພາບການພົ້ນດິນ ແລະ ສາກົນ ຍັງສືບຕໍ່ຜັນແປໄປຢ່າງຕໍ່ເນື່ອງ, ສັບສົນ ແລະ ຄາດຄະເນໄດ້ຍາກ. ແຕ່ຄະນະບໍລິຫານງານສູນກາງພັກກໍໄດ້ສຸມໃສ່ນຳພາຊີ້ນຳຢ່າງເອົາຈິງເອົາຈັງ ໃນການແກ້ໄຂບັນຫາເຄັ່ງຮ້ອນຂອງປະເທດ, ໂດຍສະເພາະການແກ້ໄຂປັດໄຈສ່ຽງທີ່ຈະສົ່ງຜົນກະທົບຕໍ່ສະພາບເງິນເຟີ້, ອັດຕາແລກປ່ຽນ, ລາຄາສິນຄ້າ. ພ້ອມນີ້ຍັງໄດ້ຊຸກຍູ້ສົ່ງເສີມການຜະລິດເປັນສິນຄ້າ, ແກ້ໄຂຜົນກະທົບຈາກໄພພິບັດທຳມະຊາດ, ແກ້ໄຂປາກົດການຫຍໍ້ທໍ້ຕ່າງໆໃນສັງຄົມ, ສ້າງໄດ້ການຫັນປ່ຽນທີ່ຕັ້ງໜ້າ ແລະ ທ່ວງທ່າທີ່ດີ ໃຫ້ການສືບຕໍ່ພັດທະນາປະເທດຊາດໃຫ້ໜັກແໜ້ນເຂັ້ມແຂງຍິ່ງຂຶ້ນ. ກອງປະຊຸມຄັ້ງນີ້ດຳເນີນໃນທ່າມກາງບັນຍາກາດທີ່ທົ່ວພັກ, ທົ່ວລັດ, ທົ່ວກຳລັງປະກອບອາວຸດ ແລະ ທົ່ວປວງຊົນ ພວມສຸມໃສ່ການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກທ້າຍສະໄໝ, ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີຄັ້ງທີ 9 ຕິດພັນກັບການຜັນຂະຫຍາຍມະຕິກອງປະຊຸມໃຫຍ່ອົງຄະນະພັກ, ກະຊວງ, ອົງການ, ນະຄອນຫຼວງ ແລະ ແຂວງ. ການກະກຽມຄວາມພ້ອມໃນການສະເຫຼີມສະຫຼອງວັນຊາດຄົບຮອບ 50 ປີ, ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ຢ່າງເປັນຂະບວນຟົດຟື້ນກວ້າງຂວາງ ເພື່ອຍູ້ຂະບວນການເຂົ້າສູ່ກອງປະຊຸມໃຫຍ່ຄັ້ງທີ 12 ຂອງພັກຢ່າງໜັກແໜ້ນ. ກອງປະຊຸມຄັ້ງນີ້ໄດ້ຄົ້ນຄວ້າປຶກສາຫາລືເປັນເອກະພາບ ແລະ ຮັບຮອງເອົາເນື້ອໃນເອກະສານສຳຄັນ ເພື່ອກະກຽມໃຫ້ກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ເປັນຕົ້ນ ໂຄງການການເມືອງຂອງພັກສະບັບທີ 3, ລາຍງານການເມືອງ, ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີຄັ້ງທີ 10 ແລະ ກົດລະບຽບຂອງພັກສະບັບປັບປຸງ. ພ້ອມນີ້ຍັງຈະໄດ້ດຳເນີນຊີວິດການເມືອງທ້າຍສະໄໝ ເພື່ອສຳຫຼວດກວດກາການນຳພາລວມຂອງໝູ່ຄະນະ ແລະ ຄວາມຮັບຜິດຊອບການເມືອງຂອງບັນດາສະຫາຍຄະນະບໍລິຫານງານສູນກາງພັກ. ສະຫາຍ ທອງລຸນ ສີສຸລິດ ກ່າວວ່າ ບັນດາເນື້ອໃນທີ່ນຳມາຄົ້ນຄວ້າປຶກສາຫາລືຄັ້ງນີ້ ລ້ວນແຕ່ເປັນບັນຫາສຳຄັນທີ່ມີລັກສະນະຍຸດທະສາດຂອງພັກ ທີ່ຈະນຳເຂົ້າຜ່ານ ແລະ ຮັບຮອງໃນກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ໃນຕົ້ນປີ 2026 ຊຶ່ງຈະເປັນບ່ອນອີງ ແລະ ເປັນເຂັມຊີ້ທິດເຍືອງທາງໃຫ້ການນຳພາຊີ້ນຳວຽກການຂອງພາກລັດໃນຊຸມປີຕໍ່ໜ້າ. ຊຶ່ງໃນໄລຍະຜ່ານມາ, ພວກເຂົາກໍໄດ້ຄົ້ນຄວ້າ ແລະ ປະກອບຄຳເຫັນຫຼາຍຄັ້ງແລ້ວ, ຈຶ່ງສະເໜີໃຫ້ບັນດາສະຫາຍສູນກາງສຸມໃສ່ຄົ້ນຄວ້າ, ໃຫ້ຄຳໝັ້ນ, ໃຫ້ທິດຕໍ່ແຕ່ລະວຽກຢ່າງເລິກເຊິ່ງຕື່ມ, ພາວະວິໄສ ແລະ ເຈາະຈົງໃສ່ບັນຫາທີ່ຕັ້ງຂຶ້ນ, ອອກຄຳເຫັນໃຫ້ເລິກເຊິ່ງ ແລະ ຖືກຈຸດ, ເພື່ອງ່າຍແກ່ການສະຫຼຸບສັງລວມ, ງ່າຍແກ່ການປັບປຸງເອກະສານ ແລະ ຖືກກັບຈຸດທີ່ຢາກໄດ້ ແລະ ຢາກແກ້ໄຂແທ້ໆ. ສະຖານທູດເຢຍລະມັນສະເຫຼີມສະຫຼອງວັນປະກາດເອກະພາບຄົບຮອບ 35 ປີ. ສະຖານທູດເຢຍລະມັນປະຈຳລາວ ຈັດພິທີສະເຫຼີມສະຫຼອງວັນປະກາດເອກະພາບເຢຍລະມັນຄົບຮອບ 35 ປີຂຶ້ນ ໃນວັນທີ 20 ພະຈິກ 2025 ທີ່ສຳນັກງານສະຖານທູດເຢຍລະມັນປະຈຳລາວ. ມີທ່ານນາງ ບຸນຄຳ ວໍລະຈິດ ຜູ້ວ່າການທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ທ່ານ ໄມທອງ ທຳມະວົງສາ ຮອງລັດຖະມົນຕີກະຊວງການຕ່າງປະເທດ, ບັນດາຮອງລັດຖະມົນຕີ, ທູຕານຸທູດ, ພະນັກງານຈາກກະຊວງກ່ຽວຂ້ອງ ແລະ ອົງການຈັດຕັ້ງສາກົນປະຈຳລາວ. ໃນພິທີ, ທ່ານ ຮັນ ຊໍ ອຸລຣິກ ຊຸດແບຣັກ ເອກອັກຄະລັດຖະທູດເຢຍລະມັນປະຈຳລາວ ໄດ້ຂຶ້ນກ່າວປາໄສວ່າ, ການພັງທະລາຍຂອງກຳແພງເບີລິນປີ 1989 ໄດ້ເຮັດໃຫ້ມີການລວມປະເທດຂອງເຢຍລະມັນຕາເວັນອອກ ແລະ ເຢຍລະມັນຕາເວັນຕົກເຂົ້າກັນ. ປີ 1990 ເປັນຕົ້ນມາ, ມາຮອດປີ 2025 ແມ່ນຄົບຮອບ 35 ປີ. ຊຶ່ງລາວ-ເຢຍລະມັນມີສາຍພົວພັນມິດຕະພາບອັນຍາວນານ. ພວກເຂົາມີຄວາມພາກພູມໃຈໃນປະຫວັດສາດການຮ່ວມມືທີ່ດີ, ຮາກຖານມາຈາກການຕິດຕໍ່ລະຫວ່າງປະຊາຊົນ ແລະ ການຮ່ວມມືຢ່າງກວ້າງຂວາງຂອງສອງປະເທດເຢຍລະມັນ. ກ່ອນການລວມປະເທດເຢຍລະມັນຄືນໃໝ່, ຍັງມີເພື່ອນທີ່ດີຫຼາຍຄົນໃນລາວ ຜູ້ທີ່ເຄີຍໄດ້ສຶກສາຢູ່ເຢຍລະມັນຕາເວັນອອກຫຼາຍປີຜ່ານມາ, ເຊິ່ງມີຫຼາຍທ່ານໄດ້ເປັນສະມາຊິກຂອງສະມາຄົມມິດຕະພາບລາວ-ເຢຍລະມັນ, ອົງປະກອບຫຼັກຂອງມິດຕະພາບ ແລະ ການຮ່ວມມືຂອງພວກເຂົາກັບປະເທດລາວ ແມ່ນການຮ່ວມມືສອງຝ່າຍດ້ານເສດຖະກິດ. ນັບແຕ່ການເລີ່ມຕົ້ນຮ່ວມມື ເຢຍລະມັນໄດ້ໃຫ້ທຶນເພື່ອການພັດທະນາເກືອບ 600 ລ້ານເອີໂຣໃຫ້ແກ່ລາວ ແລະ ພວກເຂົາຈະສືບຕໍ່ຮ່ວມມືດ້ານເສດຖະກິດສອງຝ່າຍຕໍ່ໄປ. ພ້ອມນີ້ຈະເຮັດໃຫ້ປະເທດຫຼຸດພົ້ນອອກຈາກສະຖານະພາບດ້ອຍພັດທະນາ ແລະ ຈະສະໜັບສະໜູນຄວາມພະຍາຍາມຂອງລາວ ເພື່ອບັນລຸເປົ້າໝາຍການພັດທະນາແບບຍືນຍົງ. ການຮ່ວມມືດ້ານເສດຖະກິດ, ພວກເຂົາອີງໃສ່ວຽກງານທີ່ມີປະສິດທິພາບໃນການດຳເນີນ, ເປັນຕົ້ນບັນດາອົງການຕ່າງໆ. ສຳລັບການສະເຫຼີມສະຫຼອງຄັ້ງນີ້, ພວກເຂົາເລືອກຫົວຂໍ້ທີ່ວ່າ ເຢຍລະມັນ-ລາວ ຮ່ວມກັນເປັນໜຶ່ງດຽວທີ່ມີຄວາມຫຼາກຫຼາຍ ປີ 2025 ພ້ອມກັບກາຍເປັນມໍລະດົກໂລກ ຍ້ອນເຫດຜົນປີ 2025 ລາວ-ເຢຍລະມັນໄດ້ປະສົບຜົນສຳເລັດໃນການຂຶ້ນທະບຽນແຫຼ່ງມໍລະດົກໂລກແຫ່ງໃໝ່. ການໄດ້ຮັບຂຶ້ນທະບຽນເປັນມໍລະດົກໂລກຂອງອົງການຢູເນສໂກ ມັນແມ່ນສິ່ງໃດໜຶ່ງທີ່ມີຄວາມໂດດເດັ່ນຢ່າງແທ້ຈິງ, ເພາະວ່າຈຸດປະສົງຂອງການຂຶ້ນທະບຽນເປັນມໍລະດົກໂລກຂອງອົງການຢູເນສໂກ ແມ່ນເພື່ອກຳນົດ, ປົກປັກຮັກສາ ແລະ ອະນຸລັກສະຖານທີ່ມໍລະດົກທາງວັດທະນະທຳທຳມະຊາດທີ່ມີຄຸນຄ່າທີ່ໂດດເດັ່ນຕໍ່ມວນມະນຸດ, ຊຶ່ງເປັນຜົນສຳເລັດອັນໃຫຍ່ຫຼວງຂອງສອງປະເທດ. ນອກຈາກຜົນປະໂຫຍດອື່ນໆແລ້ວ, ມັນຈະເປີດໂອກາດໃໝ່ຫຼາຍຢ່າງ, ໂດຍສະເພາະໃນຂະແໜງການທ່ອງທ່ຽວຢູ່ປະເທດລາວ. ອຸທະຍານແຫ່ງຊາດຫີນໜາມໜໍ່ ທີ່ເມືອງບົວລະພາ ແຂວງຄຳມ່ວນ ໄດ້ຖືກເລືອກໃຫ້ເປັນຕົວແທນຂອງເຂດພູມິທັດພູຫີນບູນ ທີ່ຍັງສົມບູນ ແລະ ເກົ່າແກ່ທີ່ສຸດໃນໂລກອີກແຫ່ງໜຶ່ງ. ແຫຼ່ງມໍລະດົກໂລກທີ່ເປັນເອກະລັກແຫ່ງນີ້ ອຸດົມສົມບູນໄປດ້ວຍຂຸມຊັບແຫ່ງຄວາມຫຼາກຫຼາຍທາງຊີວະນານາພັນ, ຄວາມງົດງາມຂອງທຳມະຊາດ ແລະ ບັນດາລະບົບຖ້ຳທີ່ຕື່ນຕາຕື່ນໃຈ. ສິ່ງເຫຼົ່ານີ້ຍັງໄດ້ຢືນຢັນໃຫ້ເຫັນເຖິງຄວາມສວຍສົດງົດງາມຂອງລາວ. ພ້ອມດຽວກັນນີ້, ອຸທະຍານແຫ່ງຊາດຫີນໜາມໜໍ່ ຍັງເປັນຕົວແທນທີ່ດີຂອງການຮ່ວມມືຢ່າງໃກ້ຊິດລະຫວ່າງລາວ ແລະ ເຢຍລະມັນຕື່ມອີກ. ເຫດການດິນຍຸບຢູ່ບ້ານທົ່ງມັ່ງ, ປະຊາຊົນໄດ້ຮັບຜົນກະທົບ 19 ຄອບຄົວ. ທ່ານ ມາໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ພ້ອມຄະນະ ເຄື່ອນໄຫວຕິດຕາມສະພາບດິນຍຸບ ເຂດການຂຸດຄົ້ນເກືອໂປຕາສ ຂອງບໍລິສັດ ຍຸຍຢວນ ເກືອໂປຕາສ ອຸດົມສົມບູນຈຳກັດ ບ້ານທົ່ງມັ່ງ ເມືອງໄຊທານີ ນະຄອນຫຼວງວຽງຈັນ ເພື່ອຕິດຕາມສະພາບ ແລະ ຊຸກຍູ້ການແກ້ໄຂບັນຫາດັ່ງກ່າວ ວັນທີ 22 ພະຈິກທີ່ຜ່ານມາ. ທ່ານ ບຸນຍົງ ສີດາວົງ ຫົວໜ້າກົມທໍລະນີສາດບໍ່ແຮ່ ກະຊວງອຸດສາຫະກຳ ແລະ ການຄ້າ ກ່າວວ່າ ສະພາບດິນຊຸດຕົວໃນເຂດຂຸດຄົ້ນເກືອໂປຕາສ ຂອງບໍລິສັດ ຍຸຍຢວນ ເກືອໂປຕາສ ອຸດົມສົມບູນຈຳກັດ ຊຶ່ງໄດ້ລົງນາມສັນຍາວັນທີ 29 ພະຈິກ 2004 ໃນເນື້ອທີ່ 7,800 ເຮັກຕາ ແບ່ງເປັນສອງເຂດ, ເຂດທີ 1 ມີເນື້ອທີ່ 3,000 ເຮັກຕາ ເອີ້ນຊື່ວ່າເຂດນາຕານ ແລະ ເຂດທີ 2 ມີເນື້ອທີ່ 4,800 ເຮັກຕາ ເອີ້ນວ່າເຂດທົ່ງມັ່ງ. ອາຍຸສັນຍາທັງໝົດ 30 ປີ. ກ່ຽວກັບເຫດການດິນຍຸບ, ດິນແຕກຕົວ ໃນໄລຍະເດືອນພຶດສະພາ 2025 ມາຮອດປັດຈຸບັນ ສະຫຼຸບໄດ້ທັງໝົດເກີດຂຶ້ນສີ່ຄັ້ງ, ເຊິ່ງມີລາຍລະອຽດດັ່ງນີ້. ຄັ້ງທີ 1 ມີສອງຈຸດ ຄື ຈຸດທີ 1 ເກີດຂຶ້ນວັນທີ 4 ພະຈິກ 2025 ສະພາບດິນແຕກຕົວ ມີຄວາມຍາວ 70 ແມັດ, ມີຜົນກະທົບຕໍ່ເນື້ອທີ່ດິນ, ໜອງປາ, ຟາມໄກ່, ເຮືອນປະຊາຊົນ, ພື້ນແຕກ. ຈຸດທີ 2 ຢູ່ກາງທົ່ງນາ, ລັກສະນະໜ້າດິນໄຮ່ນາອຽງລົງ, ບໍ່ເຖິງກັບວ່າເປັນຫຼຸບ. ຈຸດທີ 2 ເກີດໃນວັນທີ 14 ກັນຍາ 2025 ມີລັກສະນະດິນຍຸບໂຕລົງເປັນຫຼຸມກວ້າງ 10 ແມັດ, ເລິກ 3.5 ແມັດ. ຄັ້ງທີ 3 ຈຸດທີ 3 ເກີດຂຶ້ນວັນທີ 23 ຕຸລາ 2025 ມີຂະໜາດຄ້າຍກັບຈຸດທີ 2, ລັກສະນະການເກີດຄວາມກວ້າງ 10 ແມັດ, ເລິກປະມານ 5 ແມັດ. ຈຸດທີ 4 ເກີດຊ້ຳຈາກຈຸດທີ 3 ເພາະຫຼັງຈາກຖົມແລ້ວ 6 ວັນ ກໍຄືວັນທີ 30 ຕຸລາ 2025 ກໍຍຸບຊ້ຳລົງໄປຕື່ມ ມີຂະໜາດ 8 ແມັດ ແລະ ເລິກ 5 ແມັດ. ທ່ານ ສິລະປະກອນ ພົມມະໄຊສີ ປະທານຄະນະກຳມະການປົກຄອງເມືອງໄຊທານີ ກ່າວວ່າ ຜ່ານການເຮັດວຽກກັບພາກສ່ວນກ່ຽວຂ້ອງ ແລະ ອຳນາດການປົກຄອງບ້ານ ແລະ ປະຊາຊົນ, ດິນທີ່ຍຸບຕົວມີເນື້ອທີ່ 120,000 ຕາແມັດ, ປະຊາຊົນໄດ້ຮັບຜົນກະທົບ 19 ຄອບຄົວ. ພ້ອມນີ້ຍັງມີເນື້ອທີ່ທີ່ມີຄວາມສ່ຽງບໍລິເວນໃກ້ຄຽງອີກ 350,000 ຕາແມັດ. ພາຍຫຼັງສົມທົບກັບ 19 ຄອບຄົວ ແລະ ພາກສ່ວນກ່ຽວຂ້ອງ ຫາລືກຳນົດໄດ້ຫຼັກການຊົດເຊີຍເບື້ອງຕົ້ນສອງຫຼັກການ ຄື ເຂດທີ່ດິນຍຸບ ປະຊາຊົນຈະຂາຍ ແລະ ບໍລິສັດເຫັນດີຊື້ເຂດດິນຍຸບ. ຫຼັກການທີສອງ ດິນທີ່ເຈື່ອນ ຫຼື ມີຄວາມສ່ຽງ ຈະເຮັດໃນຮູບແບບການເຊົ່າເປັນໄລຍະ, ເຊິ່ງຈະໄດ້ເຮັດວຽກຮ່ວມກັນໃນລາຍລະອຽດຕື່ມ. ປັດຈຸບັນບໍລິສັດໄດ້ວ່າຈ້າງບໍລິສັດທີ່ປຶກສາມາຢັ້ງຢືນທາງທໍລະນີຟີຊິກຢູ່ພື້ນດິນ ມີການປ່ຽນແປງຄືແນວໃດ ເພື່ອຊອກຂໍ້ມູນທາງວິທະຍາສາດ ເພື່ອກຳນົດມາດຕະການປ້ອງກັນບໍ່ໃຫ້ເກີດຂຶ້ນອີກ ແລະ ເປັນຂໍ້ມູນຊີ້ແຈງໃຫ້ສັງຄົມຊາບ. ນັກທຸລະກິດລາວ 11 ທ່ານ ໄດ້ຮັບລາງວັນເຄືອຂ່າຍຜູ້ປະກອບການແມ່ຍິງດີເດັ່ນອາຊຽນ. ພິທີມອບລາງວັນເຄືອຂ່າຍຜູ້ປະກອບການແມ່ຍິງດີເດັ່ນອາຊຽນປະຈຳປີ 2025 ຈັດຂຶ້ນເມື່ອບໍ່ດົນມານີ້ ຢູ່ນະຄອນພະນົມເປັນ ລາຊະອານາຈັກກຳປູເຈຍ ເປັນເຈົ້າພາບ. ສຳລັບຜູ້ໄດ້ຮັບລາງວັນຈາກປະເທດສະມາຊິກອາຊຽນ ປະກອບມີ 93 ທ່ານ, ໃນນີ້ລາຊະອານາຈັກກຳປູເຈຍ 16 ທ່ານ, ອິນໂດເນເຊຍ 19 ທ່ານ, ສາທາລະນະລັດປະຊາທິປະໄຕປະຊາຊົນລາວ 11 ທ່ານ, ມາເລເຊຍ ຫ້າທ່ານ, ມຽນມາ 15 ທ່ານ, ຟີລິບປິນ 14 ທ່ານ, ສິງກະໂປ ເກົ້າທ່ານ, ຕິມອរເລສເຕ ສອງທ່ານ ແລະ ຫວຽດນາມ ໜຶ່ງທ່ານ. ໂດຍ 11 ທ່ານຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຮັບລາງວັນ ປະກອບມີທ່ານນາງ ໄກສອນ ລັດຕະນະວົງ ຜູ້ອຳນວຍການໂຮງງານກວດເພັດໂພນຕ້ອງ ນະຄອນຫຼວງວຽງຈັນ, ທ່ານນາງ ດວງມາລາ ມາດມະນີສອນ ຜູ້ອຳນວຍການກຸ່ມບໍລິສັດ DM ຈຳກັດຜູ້ດຽວ ນະຄອນຫຼວງວຽງຈັນ, ທ່ານນາງ ມາລິຍາ ພົມມະສອນ ຮອງຜູ້ອຳນວຍການບໍລິສັດ LG ທີ່ປຶກສາ ແລະ ກໍ່ສ້າງຈຳກັດ ນະຄອນຫຼວງວຽງຈັນ, ທ່ານນາງ ຄຳພອນ ໄຊຍະວົງ ຜູ້ຈັດການບໍລິສັດປາຄຳຈຳກັດ ແຂວງຫຼວງນ້ຳທາ, ທ່ານນາງ ດາວອນ ແສງພະຈັນ ເຈົ້າຂອງຮ້ານອາຫານກຸຫຼາບ ຮັບຈັດງານນອກສະຖານທີ່ ນະຄອນຫຼວງວຽງຈັນ, ທ່ານນາງ ວຽງນະສອນ ອຸນາລົມ ຜູ້ອຳນວຍການບໍລິສັດ ວັນນະແສງການຄ້າ ຈຳກັດຜູ້ດຽວ ແຂວງບໍລິຄຳໄຊ, ທ່ານນາງ ຄຳສະໄໝ ເສນສອນ ຮອງປະທານບໍລິສັດຈະເລີນກໍ່ສ້າງ ສ້ອມແປງຊົນລະປະທານ ຂົວທາງ ແລະ ເຄຫະສະຖານ ຈຳກັດຜູ້ດຽວ ແຂວງສະຫວັນນະເຂດ, ທ່ານນາງ ວິໄລວອນ ສີສານ ຮອງປະທານບໍລິສັດສະຫວັນຄຳກໍ່ສ້າງຂົວທາງ ແລະ ຊົນລະປະທານ ຈຳກັດຜູ້ດຽວ ແຂວງສະຫວັນນະເຂດ, ທ່ານນາງ ແສງເດືອນ ແສງອະລຸນ ຜູ້ອຳນວຍການໂຮງແຮມແສງອະລຸນ ແຂວງຈຳປາສັກ, ທ່ານນາງ ຈັນທອນ ລັດຕະນະວົງ ບໍລິສັດສາມທິບການກະເສດ ຂາອອກຂາເຂົ້າ ຈຳກັດຜູ້ດຽວ ແຂວງຈຳປາສັກ ແລະ ທ່ານນາງ ສຸດາໄລ ພັນທະມີໄຊ ຜູ້ບໍລິຫານສູງສຸດດ້ານຊັບພະຍາກອນບຸກຄົນ ບໍລິສັດຕະຫຼາດສົດລາວອົກຊີ ຈຳກັດຜູ້ດຽວ ນະຄອນຫຼວງວຽງຈັນ. ການເຂົ້າຮ່ວມງານໃນຄັ້ງນີ້ ມີທ່ານນາງ ຈັນທະຈອນ ວົງໄຊ ປະທານສະມາຄົມນັກທຸລະກິດແມ່ຍິງ, ທ່ານນາງ ບຸບຜາມະນີ ຈຸນລະມະນີ ຄະນະບໍລິຫານງານສະມາຄົມນັກທຸລະກິດແມ່ຍິງ ແລະ ສະມາຊິກ 25 ທ່ານ. ຈຸດປະສົງຂອງການມອບລາງວັນດັ່ງກ່າວ ເພື່ອສະແດງຜົນສຳເລັດຂອງຜູ້ປະກອບການແມ່ຍິງລາວ, ພາລະບົດບາດ ແລະ ຄວາມສຳຄັນຂອງການນຳພາຂອງແມ່ຍິງ ໃນການຂັບເຄື່ອນທຸລະກິດແບບຍືນຍົງ, ການຮ່ວມມືຢູ່ໃນພາກພື້ນ ແລະ ມີຜົນຕໍ່ສັງຄົມ. ນະຄອນຫຼວງຄວ້າສາມຫຼຽນຄຳ ໜຶ່ງຫຼຽນເງິນ ຈາກກິລາບານບ້ວງ. ການແຂ່ງຂັນກິລາບານບ້ວງ ແມ່ນໜຶ່ງໃນປະເພດກິລາທີ່ຈັດເຂົ້າໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ເຊິ່ງມີສອງປະເພດຄື ປະເພດຍິງ 3x3 ແລະ 5x5, ປະເພດຊາຍ 3x3 ແລະ 5x5, ເຊິ່ງປະເພດຍິງ 3x3 ເລີ່ມແຂ່ງຂັນມາແຕ່ວັນທີ 12 ຫາ 14 ພະຈິກ, ມີທັງໝົດສີ່ທີມເຂົ້າຮ່ວມຄື ນະຄອນຫຼວງວຽງຈັນ, ອັດຕະປື, ຫຼວງພະບາງ, ຈຳປາສັກ. ທີມຊາຍປະເພດ 3x3 ເລີ່ມແຂ່ງຂັນມາແຕ່ວັນທີ 12 ຫາ 14 ພະຈິກ, ມີທັງໝົດ 10 ທີມເຂົ້າຮ່ວມຄື ສະຫວັນນະເຂດສອງທີມ, ນະຄອນຫຼວງວຽງຈັນສອງທີມ, ອັດຕະປືສອງທີມ, ຫຼວງພະບາງສອງທີມ. ນອກຈາກນີ້ຍັງມີອຸດົມໂຊ ແລະ ກະຊວງອຸດສາຫະກຳ ແລະ ການຄ້າ ປະເພດ 5x5 ເລີ່ມແຂ່ງຂັນແຕ່ວັນທີ 16 ຫາ 23 ພະຈິກ, ທີມຍິງມີສີ່ທີມເຂົ້າຮ່ວມຄື ນະຄອນຫຼວງວຽງຈັນ, ອັດຕະປື, ຫຼວງພະບາງ, ຈຳປາສັກ. ສ່ວນທີມຊາຍມີແປດທີມເຂົ້າຮ່ວມຄື ນະຄອນຫຼວງວຽງຈັນ, ຫຼວງພະບາງ, ສະຫວັນນະເຂດ, ອັດຕະປື, ອຸດົມໄຊ, ຈຳປາສັກ, ຫົວພັນ ແລະ ກະຊວງອຸດສາຫະກຳ ແລະ ການຄ້າ. ສຳລັບການແຂ່ງຂັນໃນວັນທີ 23 ພະຈິກ 2025 ເປັນການແຂ່ງຂັນຮອບຊິງຊະນະເລີດ ປະເພດ 5x5 ທີມຍິງນະຄອນຫຼວງວຽງຈັນ ພົບກັບແຂວງອັດຕະປື ແລະ ທີມຊາຍນະຄອນຫຼວງວຽງຈັນ ພົບກັບແຂວງຫຼວງພະບາງ. ຜົນການແຂ່ງຂັນປະເພດ 5x5 ທີມຊາຍ, ຫຼຽນຄຳແມ່ນນະຄອນຫຼວງວຽງຈັນ, ໃຫ້ກຽດມອບຫຼຽນໂດຍທ່ານ ກິແກ້ວ ຈັນທະບູລີ ຮອງຫົວໜ້າຫ້ອງວ່າການສູນກາງພັກ, ປະທານສະຫະພັນກິລາບານບ້ວງແຫ່ງຊາດລາວ. ຫຼຽນເງິນແມ່ນແຂວງຫຼວງພະບາງ, ມອບຫຼຽນໂດຍທ່ານ ບຸນທັນ ແສງມະນີ, ຮອງຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ. ຫຼຽນທອງແດງແມ່ນແຂວງສະຫວັນນະເຂດ, ມອບຫຼຽນໂດຍທ່ານ ໄຊໂລດ ກະມົນລັດຕະນະ, ຮອງປະທານສະຫະພັນກິລາບານບ້ວງແຫ່ງຊາດລາວ. ສ່ວນທີມຍິງຫຼຽນຄຳແມ່ນນະຄອນຫຼວງວຽງຈັນ, ມອບຫຼຽນໂດຍທ່ານນາງ ຂັນທະລີ ສິລິພົງພັນ, ຮອງປະທານຄະນະກຳມະການໂອລິມປິກແຫ່ງຊາດລາວ. ຫຼຽນເງິນແມ່ນແຂວງອັດຕະປື, ມອບຫຼຽນໂດຍທ່ານ ສຸລິເດດ ແກ້ວບົວລະເພັດ, ຫົວໜ້າພະແນກສຶກສາທິການ ແລະ ກິລາແຂວງຫຼວງພະບາງ ແລະ ຫຼຽນທອງແດງແມ່ນແຂວງຫຼວງພະບາງ, ມອບຫຼຽນໂດຍທ່ານ ລິດທິເດດ ຄຳຮຸ່ງ, ເລຂາທິການສະຫະພັນກິລາບານບ້ວງແຫ່ງຊາດລາວ. ເຊິ່ງທ່ານ ແສງອາທິດ ພິມເມືອງ, ປະທານສະຫະພັນກິລາບານບ້ວງນະຄອນຫຼວງວຽງຈັນ ໄດ້ກ່າວບາງຕອນວ່າ: ໃນກິລາບານບ້ວງປະເພດຍິງຊາຍ, ເຊິ່ງທີມງານຂອງບານບ້ວງຂອງເຮົາສາມາດຍາດໄດ້ຫຼຽນຄຳປະເພດຍິງ 3-3 ແລະ ໄດ້ຫຼຽນເງິນປະເພດຊາຍ 3-3 ພ້ອມນັ້ນຍັງປະເພດ 5-5 ຫຼຽນຄຳກໍເປັນສາມາດ ປະເພດຊາຍຍາດໄດ້ຫຼຽນຄຳ ແລ້ວກໍປະເພດ 5-5 ແມ່ນປະເພດຍິງກໍສາມາດໄດ້ຫຼຽນຄຳ. ຊຶ່ງຜົນງານດັ່ງກ່າວ ຊຶ່ງມີຜົນສຳເລັດມາຮອດປັດຈຸບັນນີ້ ກໍຍ້ອນທັງຄູຝຶກ ແລະ ນັກກິລາໄດ້ເອົາໃຈໃສ່ໃນການຝຶກຊ້ອມ ແລ້ວກໍຮັກສາວິໄນຕາມລະບຽບຂອງໂຄດ ເຊິ່ງສາມາດຍາດໄດ້ຕາມລະດັບຄາດໝາຍ. ຊຶ່ງຜົນງານດັ່ງກ່າວເປັນຄວາມພາກພູມໃຈຂອງນະຄອນຫຼວງ ກໍຄືເມືອງຈັນທະບູລີ ທີ່ໄດ້ນັກກິລາທັງໝົດໄດ້ສູ້ຊົນຍາດໄດ້ຫຼຽນຄຳໃນສາມປະເພດຕາມລະດັບຄາດໝາຍ. ສັງລວມແລ້ວ, ນະຄອນຫຼວງວຽງຈັນສາມາດຍາດໄດ້ສາມຫຼຽນຄຳຈາກການແຂ່ງຂັນກິລາບານບ້ວງ ຄື ບານບ້ວງຍິງປະເພດ 3x3, ບານບ້ວງຍິງປະເພດ 5x5 ແລະ ບານບ້ວງຊາຍປະເພດ 5x5, ສ່ວນຫຼຽນເງິນແມ່ນປະເພດ 3x3 ທີມຊາຍ. ເມືອງໄຊເສດຖາ, ເມືອງໄຊທານີ ແລະ ເມືອງຫາດຊາຍຟອງ ໄດ້ຮ່ວມກັນເປີດຂະບວນການອະນາໄມ ແລະ ປະດັບປະດາ ເພື່ອຕ້ອນຮັບວັນຊາດທີ 2 ທັນວາ ແລະ ວັນເກີດປະທານໄກສອນ ພົມວິຫານ ທີ່ຈະມາເຖິງນີ້. ເມືອງໄຊເສດຖາ, ເມືອງໄຊທານີ ແລະ ເມືອງຫາດຊາຍຟອງ ໄດ້ຮ່ວມກັນເປີດຂະບວນການເຮັດອະນາໄມຢູ່ຕາມແຄມທາງສາຍຫຼັກຂອງເມືອງ, ຖະໜົນ 450 ປີ, ເພື່ອນຳພາພະນັກງານ, ລັດຖະກອນ, ການຈັດຕັ້ງບ້ານ ແລະ ປະຊາຊົນຢູ່ພາຍໃນເມືອງຂອງຕົນ ເຂົ້າຮ່ວມໃນບ້ານເປີດຂະບວນການດັ່ງກ່າວຢ່າງພ້ອມພຽງ ຢູ່ຈຸດສີ່ແຍກໄຟແດງບ້ານນາຄວາຍ, ຖະໜົນ 450 ປີ, ເມືອງໄຊເສດຖາ, ນະຄອນຫຼວງວຽງຈັນ ໃນວັນທີ 22 ພະຈິກ 2025 ໂດຍມີທ່ານ ຄຳສະຫວັນ ໂຄດໄຊ ປະທານຄະນະກຳມະການປົກຄອງເມືອງໄຊເສດຖາ, ທ່ານ ສິລະປະກອນ ພົມມະໄຊສີ ປະທານຄະນະກຳມະການປົກຄອງເມືອງໄຊທານີ ແລະ ທ່ານ ທະນົງສິນ ແສງພະວົງ ປະທານຄະນະກຳມະການປົກຄອງເມືອງຫາດຊາຍຟອງ ພ້ອມດ້ວຍການຈັດຕັ້ງທຸກພາກສ່ວນເຂົ້າຮ່ວມ. ຊຶ່ງຈຸດປະສົງກໍເພື່ອປະຕິບັດຕາມແຈ້ງການຂອງຫ້ອງວ່າການສຳນັກງານນາຍົກລັດຖະມົນຕີ ທີ່ໄດ້ມີທິດຊີ້ນຳຕໍ່ການຈັດຕັ້ງທຸກພາກສ່ວນ ກ່ຽວກັບການສ້າງຂະບວນການ ເພື່ອພ້ອມກັນເຮັດອະນາໄມປະດັບປະດາ, ທາສີກຳແພງ ແລະ ຕຶກອາຄານສຳນັກງານອົງການຂອງຕົນ ທີ່ຢູ່ຕາມແຄມທາງສາຍຫຼັກຂອງບັນດາເມືອງ, ບ້ານ ແລະ ຄອບຄົວພໍ່ແມ່ປະຊາຊົນທີ່ຢູ່ລຽບຕາມທາງ ກໍໃຫ້ມີການປະດັບປະດາເຊັ່ນກັນ ເພື່ອຄວາມສະອາດຈົບງາມ, ມີຄວາມເປັນລະບຽບຮຽບຮ້ອຍ ແລະ ປະຕິບັດຢ່າງເປັນຂະບວນການຟົດຟື້ນ ເພື່ອພ້ອມກັນຄຳນັບຮັບຕ້ອນວັນຊາດທີ 2 ທັນວາ ຄົບຮອບ 50 ປີ ແລະ ວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 105 ປີ ທີ່ຈະມາເຖິງນີ້ ໃຫ້ມີຄວາມໝາຍສຳຄັນເລິກເຊິ່ງ. ສຳລັບເມືອງຫາດຊາຍຟອງ, ທ່ານປະທານຄະນະກຳມະການປົກຄອງເມືອງ ກໍໄດ້ນຳພາພະນັກງານ, ລັດຖະກອນ ແລະ ການຈັດຕັ້ງບ້ານ ເຂົ້າຮ່ວມໃນຂະບວນການຄັ້ງນີ້ຢ່າງພ້ອມພຽງ ແລະ ກໍໄດ້ນຳພາຂະບວນການອອກແຮງງານຢູ່ຕາມແຄມທາງຖະໜົນ 450 ປີ ໂດຍເລີ່ມຈາກຈຸດໜ້າສາງສິນຄ້າຜ່ານແດນທ່ານາແລ້ງ ໄປຫາເຂດບ້ານດົງໂພນແຮ່ ເຂດຊາຍແດນລະຫວ່າງເມືອງ. ເປັນຕົ້ນກໍໄດ້ຕັດຫຍ້າທີ່ຮົກເຮື້ອຢູ່ແຄມທາງອອກ ແລະ ປັດກວາດສວນດິນ, ເກັບເສດຖົງຢາງທີ່ຕົກຄ້າງຢູ່ຕາມແຄມທາງ, ເຊິ່ງສ້າງຄວາມບໍ່ສະອາດຈົບງາມ ແລະ ຄວາມບໍ່ເປັນລະບຽບຮຽບຮ້ອຍ. ແລະ ພ້ອມກັນນີ້ກໍຍັງໄດ້ປຸກລະດົມໃຫ້ພໍ່ແມ່ປະຊາຊົນທີ່ມີເຮືອນຢູ່ຕາມແຄມທາງ ກໍໃຫ້ພ້ອມກັນເອົາໃຈໃສ່ຕໍ່ວຽກການປະດັບປະດາທາສີຮົ້ວເຮືອນຂອງຕົນ ໃຫ້ມີຄວາມຈົບງາມ ແລະ ເປັນລະບຽບຮຽບຮ້ອຍ ແລະ ກໍຂໍໃຫ້ພ້ອມກັນປະຕິບັດກິດຈະກຳດັ່ງກ່າວແບບນີ້ໄປຕະຫຼອດ ໃຫ້ມີຄວາມຟົດຟື້ນ ເພື່ອຕ້ອນຮັບວັນຊາດທີ 2 ທັນວາ ຄົບຮອບ 50 ປີ ແລະ ວັນເກີດຂອງປະທານໄກສອນ ພົມວິຫານ ທີ່ຄົບຮອບ 105 ປີ. ທ່ານ ທະນົງສິນ ແສງພະວົງ ປະທານຄະນະກຳມະການປົກຄອງເມືອງຫາດຊາຍຟອງ ໄດ້ກ່າວບາງຕອນວ່າ: ຂອງຫ້ອງວ່າການນະຄອນຫຼວງວຽງຈັນ ແລະ ທິດຊີ້ນຳຂອງການນຳນະຄອນຫຼວງວຽງຈັນ, ມື້ນີ້ເມືອງຫາດຊາຍຟອງສົມທົບກັບເມືອງໄຊທານີ ແລະ ເມືອງໄຊເສດຖາ ໄດ້ຈັດຂະບວນການອອກແຮງງານລວມຢູ່ທີ່ຖະໜົນ 450 ປີ ໜ້າວຽກໃນມື້ນີ້ກໍແມ່ນຕັດຫຍ້າແຄມທາງ ພ້ອມທັງເກັບຂີ້ເຫຍື້ອ ເກັບເສດເຈ້ຍທີ່ຢູ່ຕາມແຄມຖະໜົນ. ກິດຈະກຳພວກເຮົາກໍແມ່ນຈະໄດ້ສືບຕໍ່ໄປເລື້ອຍໆ ໂດຍປະຕິບັດຕາມແຈ້ງການ ຕາມທິດຊີ້ນຳ ກໍແມ່ນຈະໄດ້ລະດົມໃຫ້ປະຊາຊົນຢູ່ບັນດາບ້ານ ເອົາໃຈໃສ່ອະນາໄມເຮືອນຊານບ້ານຊ່ອງ ເພື່ອຄຳນັບຮັບຕ້ອນວັນຊາດທີ 2 ທັນວາ ທີ່ຈະມາຮອດໃນໃກ້ໆນີ້ ແລ້ວກໍຈະໄດ້ລະດົມບັນດາເຮືອນຊານທີ່ຢູ່ແຄມທາງໃຫ້ໄດ້ທາສີປະດັບປະດາ. ຂ້າພະເຈົ້າເທື່ອໜຶ່ງກໍຂໍຮຽກຮ້ອງໃຫ້ປະຊາຊົນຊາວເມືອງຫາດຊາຍຟອງໃນ 60 ບ້ານ ເອົາໃຈໃສ່ເລື່ອງການປະດັບປະດາຕົວເມືອງ ເຮັດໃຫ້ໃນການສະເຫຼີມສະຫຼອງວັນຊາດທີ 2 ທັນວາ ຮອບ 50 ປີທີ່ຈະມາເຖິງນີ້ ເປັນຂະບວນຟົດຟື້ນ. ໜ້າວຽກຂອງເຮົາກໍແມ່ນຕັດຫຍ້າແຄມທາງ ປັດອະນາໄມຂີ້ຝຸ່ນ. ອັນນີ້ແມ່ນຂະບວນການສຳລັບໃນມື້ນີ້. ພ້ອມກັນນັ້ນ ພວກເຮົາກໍຈະສືບຕໍ່ເຮັດກິດຈະກຳແບບນີ້ຕໍ່ໆໄປ ຈົນຮອດວັນຊາດ. ຢູ່ບັນດາບ້ານກໍໄດ້ມີການອະນາໄມຕາມຖະໜົນຫົນທາງ ຈັດສັນຄວາມເປັນລະບຽບຮຽບຮ້ອຍ ປະດັບທຸງຊາດທຸງທິວ ເພື່ອຄຳນັບຮັບຕ້ອນວັນຊາດທີ 2 ທັນວາໃນວັນ ໂຮງຮຽນປະຖົມມືແຫ່ງຄວາມຫວັງ ໄດ້ຮັບເຄື່ອງບໍລິຈາກຈາກທະນາຄານພັບລິກລາວຈຳກັດ. ວັນທີ 22 ພະຈິກ 2025 ທີ່ຜ່ານມາ, ທະນາຄານພັບລິກລາວຈຳກັດ ສາຂານະຄອນຫຼວງວຽງຈັນ ໄດ້ຈັດກິດຈະກຳມອບຄວາມສຸກໃຫ້ແກ່ສັງຄົມ ທີ່ໂຮງຮຽນປະຖົມມືແຫ່ງຄວາມຫວັງ. ໃນນີ້ໄດ້ມີການມອບເຄື່ອງອຸປະໂພກບໍລິໂພກ ລວມມູນຄ່າ 24 ລ້ານກີບ. ພິເສດຍັງໄດ້ຊົມການສະແດງຈາກນ້ອງໆທີ່ພິການທາງດ້ານການໄດ້ຍິນດ້ວຍບົດຟ້ອນ ແລະ ການສະແດງຮ້ອງເພງທີ່ໃຊ້ພາສາມື. ເຖິງແມ່ນວ່າເຂົາເຈົ້າບໍ່ສາມາດໄດ້ຍິນດົນຕີ, ແຕ່ການເຄື່ອນໄຫວມື, ອາລົມ, ໃບໜ້າ ແລະ ຈັງຫວະການສະແດງ ກໍເຮັດໃຫ້ທຸກຄົນປະທັບໃຈທີ່ສຸດ. ທ່ານ ໂລຣີເຄນ ຜູ້ອຳນວຍການໃຫຍ່ທະນາຄານພັບລິກລາວຈຳກັດ ໄດ້ໃຫ້ຮູ້ວ່າ ທະນາຄານຂອງພວກເຂົາແມ່ນມີຢູ່ສີ່ສາຂາ, ລວມທັງສຳນັກງານໃຫຍ່, ເຊິ່ງມີຢູ່ນະຄອນຫຼວງວຽງຈັນສອງແຫ່ງ, ສະຫວັນນະເຂດໜຶ່ງແຫ່ງ ແລະ ນະຄອນປາກເຊໜຶ່ງແຫ່ງ ແລະ ເນື່ອງໃນໂອກາດສະເຫຼີມສະຫຼອງທະນາຄານພັບລິກລາວຈຳກັດຄົບຮອບ 30 ປີນີ້, ທາງທະນາຄານໄດ້ຄືນກຳໄລໃຫ້ກັບສັງຄົມ ໂດຍໄດ້ແບ່ງອອກເປັນຫ້າກຸ່ມທີ່ໄດ້ໄປບໍລິຈາກເຄື່ອງອຸປະໂພກບໍລິໂພກ ແລະ ການລົງມາບໍລິຈາກໃຫ້ໂຮງຮຽນປະຖົມມືແຫ່ງຄວາມຫວັງຄັ້ງນີ້ ກໍເພື່ອເປັນການສົ່ງເສີມການສຶກສາ, ການມີສ່ວນຮ່ວມ ແລະ ຍົກລະດັບຄຸນນະພາບຊີວິດຂອງນັກຮຽນຜູ້ພິການທາງການໄດ້ຍິນ. ໂດຍທະນາຄານພັບລິກລາວກໍໄດ້ມອບສິນຄ້າອຸປະໂພກ ແລະ ບໍລິໂພກທີ່ຈຳເປັນ, ອາຫານ, ອຸປະກອນການຮຽນການສອນ ແລະ ຂອງໃຊ້ປະຈຳວັນ ເພື່ອຊ່ວຍເຫຼືອການດຳເນີນງານຂອງສູນ. ພ້ອມນີ້ທ່ານນາງ ໂສພາພອນ ເຮືອງລິດ ຜູ້ອຳນວຍການໂຮງຮຽນປະຖົມ ແລະ ສູນຝຶກອົບຮົມຄົນຫູໜວກມືແຫ່ງຄວາມຫວັງ ກໍໄດ້ສະແດງຄວາມຮູ້ສຶກດີໃຈ ແລະ ຂອບໃຈມາຍັງທະນາຄານພັບລິກລາວຈຳກັດ ສາຂານະຄອນຫຼວງວຽງຈັນ ທີ່ໄດ້ເຫັນເຖິງຄວາມສຳຄັນ ແລະ ໄດ້ມາມອບເຄື່ອງໃນຄັ້ງນີ້. ເຊິ່ງທ່ານນາງ ໂສພາພອນ ເຮືອງລິດ ຜູ້ອຳນວຍການໂຮງຮຽນປະຖົມ ແລະ ສູນຝຶກວິຊາຊີບຄົນຫູໜວກມືແຫ່ງຄວາມຫວັງ ໄດ້ໃຫ້ສຳພາດວ່າ: ໃນມື້ນີ້ຂ້າພະເຈົ້າເອງຮູ້ສຶກດີໃຈ ແລະ ກໍເປັນກຽດຢ່າງຍິ່ງທີ່ທະນາຄານພັບລິກເພິ່ນໄດ້ເຂົ້າມາໃນໂຮງຮຽນຂອງພວກເຮົາ ມາເຮັດກິດຈະກຳຮ່ວມກັນກັບນ້ອງໆໃນມື້ນີ້ເນາະ. ເຊິ່ງເນື່ອງຈາກທະນາຄານຂອງເພິ່ນໄດ້ຄົບຮອບ 30 ປີ ທີ່ເພິ່ນຢູ່ໃນປະເທດລາວຂອງພວກເຮົາ ແລະ ມື້ນີ້ເພິ່ນກໍໄດ້ເຂົ້າມາມອບເຂົ້າສານອາຫານແຫ້ງ ແລະ ກໍມອບຄວາມຍິນດີ ຊື່ນຊົມຍິນດີ ມອບຄວາມສະໜຸກສະໜານໃຫ້ກັບນ້ອງໆ ຄົນຫູໜວກທີ່ຢູ່ໃນໂຮງຮຽນຂອງພວກເຮົາໃນມື້ນີ້. ພວກເຮົາມີກິດຈະກຳການສະແດງຟ້ອນ, ກິດຈະກຳຫຼິ້ນເກມຕ່າງໆ. ໄດ້ເຫັນວ່ານ້ອງໆຄົນຫູໜວກຢູ່ທີ່ໂຮງຮຽນຂອງພວກເຮົາມີຄວາມຊື່ນຊົມຍິນດີຫຼາຍ, ມີຄວາມດີໃຈຫຼາຍທີ່ເຫັນສັງຄົມເຂົ້າມາໃຫ້ຄວາມສຳຄັນ, ເຂົ້າມາໃນການສະໜັບສະໜູນນ້ອງໆເນາະ. ຂ້າພະເຈົ້າເອງຢາກຂໍຂອບໃຈທະນາຄານ Public ຫຼາຍໆ ທີ່ເຫັນເຖິງຄວາມສຳຄັນ ແລະ ກໍມີນ້ຳໃຈຢ່າງຍິ່ງທີ່ເຂົ້າມາຊ່ວຍເຫຼືອນ້ອງໆ ນະຈຸດນີ້. ຂ້າພະເຈົ້າເອງຢາກຂໍອວຍໄຊໃຫ້ພອນທະນາຄານ ແລະ ທຸກໆທ່ານທີ່ຢູ່ທະນາຄານມີຄວາມຈະເລີນຮຸ່ງເຮືອງ, ມີຄວາມສຸກ, ມີການພັດທະນາປະເທດລາວເຮົາ, ຊ່ວຍເຫຼືອສັງຄົມລາວແບບນີ້ໄປຕະຫຼອດ. ຈາກນັ້ນນ້ອງໆນັກຮຽນພິການທາງການໄດ້ຍິນ ແລະ ພະນັກງານຂອງທະນາຄານ Public ລາວຈຳກັດ ກໍໄດ້ສ້າງການແລກປ່ຽນກິດຈະກຳພາສາມືຮ່ວມກັນ ໂດຍການສອນພາສາມືພື້ນຖານ, ນັບເປັນໄລຍະເວລາທີ່ອົບອຸ່ນ ແລະ ເປັນພາບທີ່ມີຄວາມຫຼາກຫຼາຍໃນການລົງມາບໍລິຈາກໃຫ້ໂຮງຮຽນປະຖົມມືແຫ່ງຄວາມຫວັງແຫ່ງນີ້. ຕໍ່ໄປເຊີນທ່ານຮັບຟັງຂ່າວຕ່າງປະເທດ. ຈີນດຶງດູດທຶນຕ່າງປະເທດໄດ້ເກືອບ 622 ຕື້ຢວນ. ໃນລະຫວ່າງເດືອນມັງກອນຫາເດືອນຕຸລາ 2025 ທົ່ວປະເທດຈີນມີວິສາຫະກິດທີ່ລົງທຶນໂດຍນັກທຸລະກິດຕ່າງປະເທດສ້າງຕັ້ງຂຶ້ນໃໝ່ 53,782 ແຫ່ງ, ເພີ່ມຂຶ້ນ 14.7 ສ່ວນຮ້ອຍ ເມື່ອທຽບໃສ່ໄລຍະດຽວກັນຂອງປີກາຍ. ຍອດການລົງທຶນຕົວຈິງຂອງຕ່າງປະເທດມີເຖິງ 621 ຕື້ 930 ລ້ານຢວນ, ຫຼຸດລົງ 10.3 ສ່ວນຮ້ອຍ ເມື່ອທຽບໃສ່ໄລຍະດຽວກັນຂອງປີກາຍ. ເມື່ອເບິ່ງຈາກອຸດສາຫະກຳແລ້ວ, ການລົງທຶນຕົວຈິງຂອງຕ່າງປະເທດໃນຂະແໜງອຸດສາຫະກຳການຜະລິດມີເຖິງ 161 ຕື້ 910 ລ້ານຢວນ, ຂະແໜງອຸດສາຫະກຳການບໍລິການມີເຖິງ 445 ຕື້ 820 ລ້ານຢວນ. ການລົງທຶນຕົວຈິງຂອງຕ່າງປະເທດໃນອຸດສາຫະກຳເຕັກໂນໂລຊີທັນສະໄໝກ້າວໜ້າມີເຖິງ 192 ຕື້ 520 ລ້ານຢວນ. ໃນນັ້ນ, ການລົງທຶນຕົວຈິງຂອງຕ່າງປະເທດໃນຂະແໜງອຸດສາຫະກຳການບໍລິການການຄ້າເອເລັກໂຕຣນິກ, ອຸດສາຫະກຳການຜະລິດອຸປະກອນການແພດ ແລະ ກົນຈັກ ແລະ ອຸດສາຫະກຳການຜະລິດອຸປະກອນ ແລະ ຍານອະວະກາດ ຕ່າງໄດ້ເພີ່ມຂຶ້ນ 173.1 ສ່ວນຮ້ອຍ, 41.4 ສ່ວນຮ້ອຍ ແລະ 40.6 ສ່ວນຮ້ອຍ ຕາມລຳດັບ. ຂ່າວພະຍາກອນອາກາດປະຈຳວັນທີ 25 ພະຈິກ 2025. ມວນອາກາດໜາວເຢັນຍັງປົກຄຸມຢູ່ທົ່ວທຸກພາກຂອງປະເທດລາວ ດ້ວຍກຳລັງປານກາງຫາແຮງ, ສົມທົບກັບກະແສລົມຕາເວັນອອກສຽງເໜືອພັດປົກຄຸມ, ຊຶ່ງຈະເຮັດໃຫ້ອາກາດຍັງສືບຕໍ່ເຢັນຫາໜາວເຢັນຢູ່ໃນແຕ່ລະພາກ ແລະ ອາກາດຈະໜາວເຢັນຫາໜາວເຢັນຫຼາຍຢູ່ແຂວງພາກເໜືອດ້ານຕາເວັນອອກ, ແຂວງບໍລິຄຳໄຊ ແລະ ເຂດພູພຽງບໍລິເວນ, ພ້ອມມີໝອກໜາປົກຄຸມຢູ່ບາງທ້ອງຖິ່ນໃນຕອນເຊົ້າ ແລະ ຍັງຈະມີຝົນຕົກໃນລະດັບຄ່ອຍຢູ່ບາງທ້ອງຖິ່ນແຂວງພາກໃຕ້, ພ້ອມມີລົມພັດແຮງຢູ່ທົ່ວໄປຢູ່ໃນແຕ່ລະພາກຕື່ມອີກ. ພະຍາກອນອາກາດແຕ່ເວລາ 7 ໂມງຂອງວັນທີ 25 ພະຈິກ 2025 ຫາເວລາ 7 ໂມງຂອງວັນທີ 26 ພະຈິກ 2025. ພາກເໜືອດ້ານຕາເວັນອອກ ອາກາດຍັງໜາວເຢັນຫາໜາວເຢັນຫຼາຍ, ພ້ອມມີໝອກໜາປົກຄຸມໃນຕອນເຊົ້າ, ພ້ອມມີລົມພັດແຮງເປັນບາງໂອກາດຢູ່ເກືອບທົ່ວໄປ, ອຸນຫະພູມໃນລະຫວ່າງ 7 ຫາ 20 ອົງສາ. ພາກເໜືອດ້ານຕາເວັນຕົກ ອາກາດໜາວເຢັນ, ພ້ອມມີໝອກໜາປົກຄຸມຢູ່ບາງທ້ອງຖິ່ນໃນຕອນເຊົ້າ ແລະ ຈະມີລົມພັດແຮງເປັນບາງໂອກາດ, ອຸນຫະພູມໃນລະຫວ່າງ 11 ຫາ 27 ອົງສາ. ນະຄອນຫຼວງວຽງຈັນ ອາກາດເຢັນ, ພ້ອມມີໝອກບາງປົກຄຸມຢູ່ທົ່ວໄປໃນຕອນເຊົ້າ ແລະ ຈະມີລົມພັດແຮງຢູ່ບາງບໍລິເວນ, ອຸນຫະພູມໃນລະຫວ່າງ 17 ຫາ 29 ອົງສາ. ພາກກາງ ອາກາດເຢັນຫາໜາວເຢັນ, ພ້ອມມີໝອກບາງປົກຄຸມຢູ່ທົ່ວໄປໃນຕອນເຊົ້າ ແລະ ຈະມີລົມພັດແຮງຢູ່ທົ່ວໄປ, ອຸນຫະພູມໃນລະຫວ່າງ 15 ຫາ 28 ອົງສາ. ແຂວງໄຊສົມບູນ ອາກາດໜາວເຢັນ, ພ້ອມມີໝອກໜາປົກຄຸມໃນຕອນເຊົ້າ ແລະ ຈະມີລົມພັດແຮງເປັນບາງໂອກາດ, ອຸນຫະພູມໃນລະຫວ່າງ 10 ຫາ 28 ອົງສາ. ພາກໃຕ້ ອາກາດເຢັນ, ພ້ອມມີໝອກບາງປົກຄຸມໃນຕອນເຊົ້າ ແລະ ຈະມີຝົນຕົກໃນລະດັບຄ່ອຍຢູ່ບາງທ້ອງຖິ່ນ ແລະ ມີລົມພັດແຮງຢູ່ເກືອບທົ່ວໄປ ຫຼື ເນື້ອທີ່ການປົກຄຸມຂອງຝົນເທົ່າກັບ 10 ສ່ວນຮ້ອຍຂອງພາກ, ອຸນຫະພູມໃນລະຫວ່າງ 18 ຫາ 30 ອົງສາ. ສຳລັບເຂດພູພຽງບໍລິເວນ ອາກາດໜາວເຢັນ ເພາະມີໝອກໜາປົກຄຸມໃນຕອນເຊົ້າ ແລະ ມີລົມພັດແຮງເປັນບາງໂອກາດຢູ່ເກືອບທົ່ວໄປ. ອຸນຫະພູມໃນລະຫວ່າງ 11 ຫາ 23 ອົງສາ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວນະຄອນຫຼວງວຽງຈັນສຳລັບພາກນີ້ໄດ້ສິ້ນສຸດລົງພຽງເທົ່ານີ້. ເພັດສະໝອນ ດວງວິໄລ ອ່ານ. ສະບາຍດີ.